ລາຍຮັບຫຼັກຂອງບໍລິສັດເຮົາເນາະ ກໍຄືຈະມີຢູ່ສາມຂໍ້ຫຼັກໆເນາະ. ໜຶ່ງກໍຄືໂບນັດແນະນຳ ຄ່າແນະນຳເນາະ, ອັນທີສອງກໍຄືໂບນັດບໍລິຫານທີມ ຫຼືວ່າບາລານທີມເນາະ ແລ້ວອັນທີສາມ ໂບນັດບໍລິຫານອົງກອນ ຫຼືວ່າບໍລິຫານທີມ ຕົວນີ້ເນາະ. ເຈົ້າ ສາມລາຍໄດ້ຫຼັກ. ສຳລັບຂໍ້ໜຶ່ງເນາະ ໂບນັດບໍລິຫານທີມ ມາເບິ່ງແຕ່ລະຕຳແໜ່ງເຮົາຈະໄດ້ແບບໃດເນາະ ຕົວນີ້ເນາະ. ກໍຄືຖ້າສົມມຸດວ່າເຮົາຢູ່ຕຳແໜ່ງເພີເນາະ ຕຳແໜ່ງເພີທີ່ເຮົາຊື້ສິນຄ້າຄົບ 20 PV ເຮົາກໍໄດ້ແລ້ວເນາະ ແລ້ວເຮົາຈະໄດ້ຄ່າແນະນຳຢູ່ 50% ເນາະ. ແລ້ວຕຳແໜ່ງຊັບພາຍ ກໍຄືເຮົາຈະໄດ້ຄ່າແນະນຳ 80% ແລ້ວຕຳແໜ່ງເອເມີຣອນ ເຮົາຈະໄດ້ຄ່າແນະນຳຢູ່ 90% ສຳລັບຕີໜຶ່ງເນາະ ແລ້ວເຮົາຈະໄດ້ຢູ່ສາມຊັ້ນ ກໍຄືຕີສອງ ຕີສາມ 5% ເນາະ. ແຕ່ຖ້າເຮົາເປັນຕຳແໜ່ງໄດມອນ ກໍຄືເຮົາຈະໄດ້ຢູ່ 120% ກໍຄືຫ້າຊັ້ນຕົວນີ້ເນາະ. ສຳລັບຕີໜຶ່ງ ເຮົາຈະໄດ້ຢູ່ 100%, ສຳລັບຕີສອງຫາຕີຫ້າ ເຮົາຈະໄດ້ຢູ່ 5% ຕົວນີ້ເນາະ. ອັນນີ້ ຕົວນີ້ຈະເປັນສຳລັບໂບນັດຄ່າແນະນຳຕົວນີ້ເນາະ, ແຕ່ລະຕຳແໜ່ງມັນຈະໄດ້ຕາມນີ້. ແລ້ວເບິ່ງຕົວຢ່າງ ຕົວຢ່າງວ່າ ຖ້າເຈົ້າເປັນຕຳແໜ່ງເພີເນາະ ແລ້ວເຈົ້າແນະນຳນາຍເອມາເນາະ, ນາຍເອຊື້ສິນຄ້າ 5000 PV ເຈົ້າຈະໄດ້ຄ່າແນະນຳຢູ່ 1,150,000 ຖ້າເປັນຕຳແໜ່ງເພີເນາະ. ແລ້ວຖ້າເຈົ້າແນະນຳເປັນນາຍບີມາ ຊື້ສິນຄ້າ 8000 PV ຖ້າເຈົ້າຢູ່ຕຳແໜ່ງເພີ ເຈົ້າຈະໄດ້ຢູ່ 1,840,000 ເນາະ. ແຕ່ຖ້າເຈົ້າເປັນຕຳແໜ່ງຊັບພາຍເນາະ ເຈົ້າຈະໄດ້ 80% ກໍຄື 1,840,000 ຊື້ສິນຄ້າສ່ຳກັນ ຕົວຢ່າງ ແລ້ວນາຍບີກໍໄດ້ 2,900,000 ເນາະ. ຕົວນີ້ເອເມີຣອນກໍໄດ້ຄ່າແນະນຳ 90% ກໍ 2 ລ້ານປາຍ, 8000 PV ຕົວນີ້ກໍໄດ້ 3 ລ້ານປາຍ. ແຕ່ກົງກັນຂ້າມ ຖ້າເຈົ້າຢູ່ຕຳແໜ່ງໄດມອນ ນາຍເອຊື້ສິນຄ້າ 5000 PV ເນາະ ເຈົ້າຈະໄດ້ຄ່າແນະນຳຢູ່ 100% ກໍຄື 5000 PV ເນາະ ກໍຄື 2,300,000 ກີບ. ແລ້ວ 8000 PV ເຈົ້າກໍຈະໄດ້ຢູ່ 100% ກໍ 3,680,000 ຕົວນີ້ເນາະ. ຄ່າແນະນຳເຫັນວ່າຕ່າງກັນບໍ່? ທັງໆທີ່ຊື້ສ່ຳກັນເນາະ ຖ້າເຮົາຢູ່ຕຳແໜ່ງໄດມອນ ກໍຄືເຮົາຈະໄດ້ສູງສຸດ 2,300,000 ເນາະ ຕົວນີ້. ເປັນຈັ່ງໃດ ເຂົ້າໃຈບໍ່ ຄ່າແນະນຳ? ບໍ່ເຂົ້າໃຈສາມາດຖາມໄດ້ເດີ ຕົວນີ້. ກໍບາງຄົນເຂົາກໍຊິຫຼັບລະ ບາງຄົນກໍຊິຫຼັບແລ້ວເນາະ. ອົດທົນເອົາອີກໜ້ອຍໜຶ່ງ. ຕົວນີ້ແມ່ນຄ່າແນະນຳຕົວນີ້ເນາະ. ແລ້ວຕອນນີ້ມາເບິ່ງໂບນັດບໍລິຫານທີມຕົວນີ້ເນາະ. ໂບນັດບໍລິຫານທີມ ໂບນັດບໍລິຫານທີມນີ້ເນາະ ຖ້າສົມມຸດວ່າເຈົ້າຢູ່ຕຳແໜ່ງເພີເນາະ ເຈົ້າຈະບໍ່ມີສິດໄດ້ຮັບໂບນັດຈາກຂໍ້ນີ້ເນາະ. ອັນນັ້ນ ໂບນັດຂໍ້ນີ້ກໍຄືເຈົ້າຕ້ອງຢູ່ຕຳແໜ່ງຊັບພາຍຂຶ້ນໄປເນາະ. ຕົວຢ່າງວ່າ ອັນນີ້ແມ່ນເຈົ້າເນາະ ຕົວຢ່າງວ່າ ແລ້ວເຈົ້າແນະນຳນາຍເອມາ ແນະນຳນາຍບີມາເນາະ ຄ່າແນະນຳກໍຄືເຮົາຈະໄດ້ຕາມທີ່ເວົ້າກັນເມື່ອກີ້ເນາະ. ແລ້ວບັດນັ້ນເມື່ອມັນເກີດ ເຂົາເອີ້ນວ່າບາລານທີມເນາະ ມັນຈະມີສອງຟາກລະ. ຕົວຢ່າງວ່າ ເຈົ້າຈະໄດ້ 50% ຂອງຝັ່ງອ່ອນ. ຕົວຢ່າງ ນາຍເອນີ້ຊື້ສິນຄ້າ 3000 PV ເນາະ ແລະ ນາຍບີຊື້ສິນຄ້າ 5000 PV ເນາະ. ບັດນັ້ນມັນຈະເກີດມີ ເອີ້ນມີຝັ່ງຊ້າຍ ຝັ່ງຂວາ ຝັ່ງແຂງ ຝັ່ງອ່ອນແລ້ວເນາະ. ແລ້ວເພິ່ນຈະເອົາ 50% ຂອງຝັ່ງອ່ອນມາຄິດໄລ່ເປັນໂບນັດໃຫ້ເຮົາ. ກໍຄືຕົວຢ່າງວ່າ 50% ຂອງ 3000 PV ກໍຄື 1500 ເນາະ. ແລ້ວເຮົາຈະໄດ້ທຸກໆຄະແນນທີ່ເກີດຂຶ້ນຈາກຝັ່ງອ່ອນ ກໍຄືເຮົາຈະໄດ້ 50%. ຕົວຢ່າງວ່າ ຝັ່ງອ່ອນມີໂບນັດເກີດຂຶ້ນ 10,000 PV ຕໍ່ມື້ ຕົວຢ່າງວ່າ ແລ້ວອັນນີ້ເກີດຂຶ້ນ 20,000 ເນາະ ແລ້ວເພິ່ນຈະເອົາ 10,000 ຄະແນນນີ້ມາຄິດໄລ່ໃຫ້ເຮົາເປັນໂບນັດເຮົາ 50% ກໍຄື 5000 ເນາະ. ແຕ່ວ່າບັດນີ້ຕຳແໜ່ງແຕ່ລະອັນມັນຈະບໍ່ໄດ້ຄືກັນ. ຖ້າເຮົາຢູ່ໃນຕຳແໜ່ງຊັບພາຍ ຄືຕຳແໜ່ງທີສອງ ຄື 300 PV ເນາະ ແລ້ວເຮົາຈະມີສິດຮັບໂບນັດສູງສຸດຕໍ່ວັນແມ່ນ 10,000 PV ເນາະ ແລ້ວເອເມີຣອນສູງສຸດຕໍ່ວັນແມ່ນ 40,000 PV ໄດມອນສູງສຸດຕໍ່ວັນ 80,000 PV ເນາະ. ຖ້າຫາກວ່າຕໍ່ໄປອົງກອນເຮົາມີການເຕີບໂຕຂະຫຍາຍໄປ ທີ່ຂະຫຍາຍຈັ່ງໃດກໍແຕ່ ແຕ່ວ່າເຮົາມີສິດຮັບແຕ່ສ່ຳນີ້ທຸກຕຳແໜ່ງເນາະ. ຖ້າມັນເກີນນີ້ໄປກໍຄືເພິ່ນຈະຕັດອອກເນາະ. ເບິ່ງລາຍຮັບ ຖ້າເຮົາເປັນຕຳແໜ່ງຊັບຟາຍເນາະ ເຮົາຈະໄດ້ລາຍຮັບສູງສຸດຕໍ່ວັນແມ່ນ 2,300,000 ກີບເນາະ ຫຼືວ່າ 50,000 PV ຫຼື 5,000 PV ໂຕນີ້ເນາະ ເພາະວ່າ 10,000 PV ເຮົາ 50% ກໍຄື 5,000 ເນາະ 5,000 ແລ້ວເຮົາມາຄູນຄິດໄລ່ອອກເປັນອັດຕາເງິນກີບໃຫ້ ກໍຄືໄດ້ຢູ່ 2,300,000 ເນາະ ເດືອນໜຶ່ງ 69 ລ້ານເນາະ. ແຕ່ຖ້າເປັນຕຳແໜ່ງເອເມີຣອນ ມື້ໜຶ່ງ 9,200,000 ເນາະ ແລ້ວເດືອນໜຶ່ງ 276 ລ້ານ. ແຕ່ຖ້າເປັນໄດມອນກໍຄືວ່າ 18,400,000 ຕໍ່ມື້ເນາະ ແລ້ວເດືອນໜຶ່ງເຮົາໄດ້ຢູ່ 552 ລ້ານເນາະ. ຖ້າຫາກວ່າອົງກອນເຮົາມີການຈະເລີນເຕີບໂຕຂຶ້ນເນາະ ມື້ນີ້ມື້ອື່ນອາດຈະບໍ່ໄດ້ ຫຼືເດືອນໜ້າອາດຈະບໍ່ໄດ້ ແຕ່ຖ້າເຮົາເຮັດໄປປະຈຳແລ້ວ ອົງກອນເຮົາມີການເຕີບໂຕຂຶ້ນໄປເລື້ອຍໆ ຈາກໜຶ່ງຄົນເປັນສອງ ຈາກສອງເປັນສີ່ ຈາກສີ່ເປັນແປດໄປ ອະນາຄົດມັນກໍອາດຈະເກີດຂຶ້ນໄດ້ເນາະ. ແລ້ວ 552 ລ້ານນີ້ເຮົາຕີເປັນ 100% ເນາະ ມັນອາດຈະຫຼາຍ. ແລ້ວຖາມວ່າທຸກຄົນຈະໄດ້ບໍ່ 552 ລ້ານນີ້? ຍາກ. ຄິດວ່າມັນເປັນໄປໄດ້ບໍ່? ເປັນໄປໄດ້ ເນາະ ຄິດວ່າມັນຕ້ອງເປັນໄປໄດ້ອີກມື້ໃດມື້ໜຶ່ງເນາະ. ແຕ່ບັດນີ້ຖ້າເຮົາ ມັນ 100% ມັນຍັງຫຼາຍ ເຮົາເອົາຈັກ 10% ເດ້ ສົມມຸດວ່າ 10% ຂອງ 552 ລ້ານຄືເທົ່າໃດ? 55 ລ້ານ ແມ່ນບໍ່? 55 ລ້ານ ພໍຈ່າຍຢູ່ຫວາ? ພໍຈ່າຍຢູ່ຫວາ ເດືອນໜຶ່ງ 55 ລ້ານເນາະ. ສົມມຸດເຮົາຕີຕ່ຳໆ 10% ເພາະວ່າເຮົາຊິເຮັດບໍ່ໄດ້ເນາະ. ແຕ່ລະເຮົາບໍ່ໄດ້ເຮັດຜູ້ດຽວ. ຕົວຢ່າງວ່າ ປັດຈຸບັນເຮົາມີລູກທີມສອງຄົນເນາະ ແລ້ວສອງຄົນນີ້ເຂົາກໍໄປຂະຫຍາຍລູກທີມຂອງເຂົາເນາະ ຈາກສອງເປັນສີ່ ຈາກສີ່ເປັນແປດ ອະນາຄົດໄປເປັນຮ້ອຍເປັນພັນ. ແລ້ວຖາມວ່າເຮົາຮູ້ຈັກໝົດບໍ່ຄົນພັນຄົນ? ມັນເປັນໄປບໍ່ໄດ້ຢູ່ແລ້ວເນາະ. ເຮົາອາດຈະຮູ້ແຕ່ໜຶ່ງ ສອງ ຫຼື ສາມ ສີ່ ເທົ່ານີ້. ຕໍ່ໄປເຂົາມີການຂະຫຍາຍມີຫຍັງເນາະ ເຫັນບໍ່? ຈາກຮ້ອຍເປັນພັນ ຈາກພັນເປັນໝື່ນ ມັນກໍເປັນໄປໄດ້ອັນນີ້ເນາະ. ພຽງແຕ່ເຮົາຕັ້ງໃຈ ແລ້ວກໍເຮັດໄປເລື້ອຍໆເນາະ. ມັນບໍ່ມີອັນໃດທີ່ເຮົາໄດ້ມາງ່າຍໆ ເຮົາບໍ່ລົງທຶນ ບໍ່ລົງມືເຮັດ ມັນກໍບໍ່ໄດ້ເນາະ. ເພາະສະນັ້ນເຮົາກໍເຮັດຫຍັງກໍຕ້ອງຕັ້ງໃຈເນາະ. ໂອເຄ ຕົວນີ້ແມ່ນຂໍ້ສອງເນາະ. ແລ້ວກໍຄືຂໍ້ດີຂອງເຮົາກໍຄື ລາຍຮັບສອງຂໍ້ນີ້ເຮົາບໍ່ໄດ້ຮັກສາຍອດ ເຮົາບໍ່ຕ້ອງຮັກສາຍອດເນາະ. ຄືບາງບໍລິສັດນີ້ທຸກຕຳແໜ່ງເຮົາຕ້ອງມີການຮັກສາຍອດ ກໍຄືວ່າແຕ່ລະເດືອນເຮົາຕ້ອງໄດ້ມີການຊື້ສິນຄ້າ ບໍ່ 100 PV 200 PV ຄັນບໍ່ຊັ້ນລະຫັດເຮົາຖືກຕັດໄປເນາະ. ແຕ່ບໍລິສັດໄລອອນມໍຂອງເຮົາກໍຄືວ່າເຮົາບໍ່ມີຮັກສາຍອດ ເຮົາສາມາດສະສົມຄະແນນໄດ້ໄປ